ອັນນີ້ກໍເປັນການຮອງແຕະໄຂ່ຊັ້ນທີໜຶ່ງເນາະ. ຊັ້ນທີໜຶ່ງຫ່າງຈາກພື້ນຂຶ້ນມາ ແລ້ວເຮົາກໍມາຮອງແຕະໄຂ່ແບບເຕັມເລີຍເນາະ. ໃສ່ແຕະໄຂ່ຈົນເຕັມເລີຍ ໃສ່ແຕະໄຂ່ຈົນເຕັມເລີຍແບບນີ້ເລີຍເນາະ. ຮອງນີ້ພະຍາຍາມໃຫ້ມັນຕິດຝາເນາະ ໃຫ້ມັນຕິດຝາ ໃຫ້ມັນຕິດຝາ ເພື່ອໃຫ້ຈິ້ງຫຼີດໄຕ່ຂຶ້ນມາຕາມຝາ ແລະ ສາມາດໄຕ່ເຂົ້າມາຫາແຕະໄຂ່ໄດ້ເນາະ. ຈິ້ງຫຼີດໄຕ່ຂຶ້ນມາຫາຝາປຶບ ໄຕ່ເຂົ້າມາຫາແຕະໄຂ່ໄດ້. ແລ້ວເຊິ່ງເຄິ່ງກາງແບບນີ້ເນາະ ກາງຄອກຂອງເຮົາ 2 ແມັດ 40 ເດ້. ເຄິ່ງກາງແບບນີ້ ເຮົາກໍເອົາແຕະໄຂ່ມາໃສ່ຂັ້ນແບບນີ້ ສີ່ແຕະ ຫ້າແຕະເນາະ ມາຂັ້ນແບບນີ້ ເພື່ອໃຫ້ເປັນບ່ອນລະບາຍອາກາດຂຶ້ນມາ. ຕົວນີ້ກໍເປັນບ່ອນລະບາຍອາກາດຂຶ້ນມາເນາະ. ກໍຖືວ່າຂ້າງໆນີ້ເນາະ ກໍເປັນບ່ອນທີ່ວ່າຈິ້ງຫຼີດໄຕ່ຂຶ້ນມາແລ້ວຂຶ້ນມາເລີຍ. ເພາະສັງເກດເບິ່ງ ຈິ້ງຫຼີດຈະໄຕ່ຂຶ້ນມາຕາມຝາ ແລ້ວໄຕ່ເຂົ້າມາຫາແຕະໄຂ່ຂອງເຮົາເນາະ. ອັນນີ້ກໍຖືວ່າເປັນນີ້ ຕົວນີ້ກໍຖືວ່າເປັນຊ່ອງວ່າງນີ້. ດຽວເຮົາຊິເອົາແຕະໄຂ່ມາໃສ່ເຄິ່ງກາງເນາະ ໃຫ້ມັນເປັນບ່ອນ ໃຫ້ເປັນຂັ້ນໄດຂຶ້ນມາເນາະ ເນາະ. ອັນນີ້ກໍຖືວ່າເປັນແນວນີ້ເນາະ. ອັນນີ້ຄອກນີ້ແມ່ນພວກເຮົາຍັງບໍ່ໄດ້ຮອງແຕະໄຂ່ເທື່ອ ຈະເປັນແນວນີ້ສະພາບເນາະ. ສູງຈາກພື້ນປະມານ 18 ເຊັນຫາ 20 ເຊັນ ແລ້ວແຕ່ເນາະ. ອັນນີ້ກໍ 18 ເຊັນຂອງເຮົາກໍໄດ້ເນາະ. ຄອກຕົວນີ້ຄືກັນເນາະ ອັນນີ້ກໍສູງຈາກພື້ນ 18 ເຊັນ. ຄອກຕົວນີ້ກໍຊິຄອງນີ້ກໍໄດ້ເນາະ ສູງຈາກພື້ນ 18 ເຊັນ.